ສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ FC ສູ່ຄູ່ສູ່ຄົນເນາະ. ຕອນນີ້ກຳລັງ ແມ່ນ້ຳຄິງເພິ່ນກຳລັງຍ່າງປາລົດຢູ່ເນາະພີ່ນ້ອງເນາະ. ຕອນນີ້ກໍຄືຄຸ້ມຍ່າງປາລົດພີ່ນ້ອງເອີຍ ເພາະວ່າຊ່ວງນີ້ອໍເດີເຂົ້າມາລັວໆເນາະພີ່ນ້ອງ ປາລົດ ແລ້ວກໍປາດຸກ. ສອງມື້ແລ້ວພີ່ນ້ອງ ສອງມື້ແລ້ວ ກໍຄືມີພີ່ນ້ອງຝັ່ງໄທເພິ່ນກໍອັນນັ້ນສົນໃຈເນາະພີ່ນ້ອງ. ບ່າວດອນທີແລກຄິດວ່າຊິບໍ່ສົ່ງຝັ່ງໄທຫັ້ນນະເນາະ ມັນຍາກຫັ້ນນະ ກໍເລີຍ ກໍພໍດີເອື້ອຍເພິ່ນກໍຊິໄປອັນນັ້ນແດ່ ໄປຊ່ອງເມັກເນາະ ວັນທີ 22 ພີ່ນ້ອງ. ບ່າວດອນກໍເລີຍວ່າ ຮັບກໍຮັບຊະເນາະ ມື້ດຽວ ຕອນມື້ດຽວຫັ້ນແຫຼະພີ່ນ້ອງເນາະ. ແຕ່ວ່າວັນທີ 23 ວັນທີ 23 ທີ 23 ຊິໄປສົ່ງ ຊິໄດ້ຝາກ ທຸກອໍເດີ ທຸກອໍເດີຂອງຝັ່ງໄທເນາະພີ່ນ້ອງເນາະ. ກໍຄືປາລົດນີ້ຈະເປັນແຕ່ 60 ບາດເນາະພີ່ນ້ອງ ເພາະວ່າປີກາຍນີ້ເຮົາຂາຍ 50 ບາດເນາະຕໍ່ແຕ່. ແຕ່ວ່າປີນີ້ແບບມັນຂຶ້ນລາຄາແດ່ຫັ້ນນະເນາະພີ່ນ້ອງເນາະ. ຂຶ້ນນຳເຂົາເດີ ຂຶ້ນນຳເຮົາ ປາລົດເຮົາກໍຂຶ້ນລາຄາ ອີກຢ່າງໜຶ່ງເຮົາກໍບວກເຖິງອັນນັ້ນ ແບບເຮົາຄ່າເດີນທາງເຮົາໄປຝາກນຳຫັ້ນນະເນາະພີ່ນ້ອງ ເພາະວ່າມັນໄກ ເພາະວ່າມັນໄກເດ້ ເພາະວ່າເຮົາຊິໄປຂ້າມໄປຝາກຢູ່ຊ່ອງເມັກເດີເນາະພີ່ນ້ອງເນາະ. ແລ້ວກໍເຮົາກໍຊິຊີນເນາະພີ່ນ້ອງ ໃສ່ເຄື່ອງຊີນອາກາດເພື່ອບໍ່ໃຫ້ມັນເນົ່າຫັ້ນນະເນາະພີ່ນ້ອງເນາະ ເພື່ອບໍ່ໃຫ້ມັນຂຶ້ນລາເນາະ. ເພາະວ່າເພື່ອຊິຮອດຝັ່ງໄທ ເພື່ອຊິຮອດ ສົມມຸດວ່າເຂົາຢູ່ກຸງເທບຫັ້ນນະ ມັນຢ່າງທີ່ໄດ້ກໍມື້ສອງມື້ເນາະ. ເຮົາກໍຊິຊີນຄັກແນ່ເນາະພີ່ນ້ອງ. ຕອນນີ້ກຳລັງຊິເມືອບ້ານເນາະ ໄປເອົາເຄື່ອງຊີນພີ່ນ້ອງ ໄປເອົາເຄື່ອງຊີນກັບເອື້ອຍຢູ່ບ້ານ ເຄື່ອງຊີນອາກາດພີ່ນ້ອງ ມາຕຽມໄວ້ເນາະ. ນີ້ແຫຼະ ອໍເດີເຮົາພີ່ນ້ອງ ຮອດຍາມເລີຍພີ່ນ້ອງເອີຍ ຮອດຍາມລະດູການເລີຍ ຂອງປາລົດແຫ້ງ ປາແຫ້ງເນາະພີ່ນ້ອງ. ຄັນອໍເດີນີ້ແບບທຸກຄົນກໍຕ້ອງຈອງມາເນາະພີ່ນ້ອງເນາະ ຈອງມາກ່ອນເນາະ ຈັ່ງໄດ້ເນາະພີ່ນ້ອງ. ຄັນວ່າ ຄັນບໍ່ຈອງນີ້ແມ່ນບໍ່ໄດ້ເນາະພີ່ນ້ອງ. ຈອງແລ້ວກໍໂອນເງິນໄວ້ພີ່ນ້ອງເນາະ ໂອນເງິນໄວ້ ບ່າວດອນຊິຫາໄວ້ໃຫ້ເນາະ ເຮັດໄວ້ໃຫ້. ຄັນວ່າມັນບໍ່ໄດ້ບໍ່ຫຍັງກໍແມ່ນບ່າວດອນຊິໂອນເງິນກັບເນາະພີ່ນ້ອງ ບໍ່ຢ້ານວ່າຂ້ອຍຊິໂກງຊິຫຍັງເນາະພີ່ນ້ອງ. ຕ້ອງຈອງ ຕ້ອງໂອນເງິນກ່ອນເນາະ ຈັ່ງໄດ້ພີ່ນ້ອງເນາະ. ເພາະຂອງມັນກໍຫາຍາກຫັ້ນນະພີ່ນ້ອງ 1 ປີໄດ້ກິນເທື່ອໜຶ່ງເນາະ ປາລົດຍາມນີ້ ປາມັນພີ່ນ້ອງ. ດຽວໃຫ້ແມ່ນ້ຳຄິງເພິ່ນຍ່າງເນາະ ບ່າວດອນກໍຊິເມືອບ້ານຕັງຫຼາງກັບລູກເນາະ. ຊິເອົາເພິ່ນເມືອນຳເນາະ ເພາະວ່າເພິ່ນດື້ຫຼາຍພີ່ນ້ອງ. ແລ້ວກໍໃຫ້ແມ່ນ້ຳຄິງເພິ່ນມີເວລາໄດ້ຍ່າງເຕັມທີ່ເນາະ.ດິງໆນີ້ດື້ຫຼາຍນີ້ ດື້ຫຼາຍພີ່ນ້ອງ. ສະບາຍດີປ້າລຸງນະ. ຈະດື້ຢູ່ບໍ່? ມື້ນີ້ຊິໄປບ້ານຍ່າກັບພໍ່ບໍ່? ໄປຫຍັງ? ໄປບ້ານຍ່າກັບພໍ່. ໂອ້ ແຕ່ດື້ຫຼາຍເນາະ ພໍ່ເລີຍຊິເອົາໄປປ່ອຍໄວ້ນຳຍ່າເນາະ ໄປຢູ່ພຸ້ນເລີຍເນາະ. ໄປ ກໍດຽວໄປເບິ່ງໄປຊົມກັນເນາະພີ່ນ້ອງ. ດຽວຊິໄປເອົາເຄື່ອງຊີນອາກາດ ແລ້ວກະພາດິງໆເມືອຫຼິ້ນບ້ານເລີຍ. ຈຸບ ໄປ. ສ່ວນເອື້ອຍຄິງກໍໄປໂຮງຮຽນເນາະພີ່ນ້ອງເນາະ. ໃຜສົນໃຈກໍສັ່ງຈອງເຂົ້າມາໄດ້ເນາະພີ່ນ້ອງເນາະ. ບ່າວດອນກໍຊິເບິ່ງຂອງເບິ່ງຫຍັງກ່ອນເນາະພີ່ນ້ອງ. ສັ່ງຈອງເຂົ້າມາເທົ່ານັ້ນ ຜູ້ລະເທົ່ານັ້ນ ຜູ້ລະເທົ່ານີ້ເນາະ ຜູ້ລະຫ້າແຕ້ 10 ແຕ້ເນາະ ຈະໄດ້ເອົາໄປສົ່ງບາດດຽວເນາະພີ່ນ້ອງ. ໄປ ດຽວເຮົາເດີນທາງກ່ອນ ໄປ. ອີຫຍັງດິງ? ມ່ວນບໍ່? ຂີ່ລົດລະມ່ວນເດີດິງໆ. ບໍ່ຕ້ອງໄປເດ້. ໃສ? ຂອງເພິ່ນ. ຂອງເພິ່ນ. ໂດຍ. ເອົາກິນໄວ້ບໍ່? ຂອງພໍ່ນີ້ແຫຼະ ພໍ່ກິນນີ້. ພໍ່ກິນ. ຮະ? ໄວ້ເດ້ນະ. ໂດຍ ເອົາໄວ້ຫັ້ນນະ. ເອົາໄວ້ເດ້. ເຈົ້າຊິໄປໃສນະນີ້? ໄປໃສ? ເຈົ້າຊິໄປໃສ? ໄປບ້ານຕັງຫຼາງ ສາຍປ່ານ. ໂອ້ ໄປບ້ານຕັງຫຼາງ ໄປຫາສາຍປ່ານຫວາ? ດີໃຈບໍ່ໄດ້ໄປນີ້? ຮະ? ບໍ່ລະ? ທີ່ແທ້ເຮົາຕົວະໂຕມາຫັ້ນຕິ ເຮົາຍົວະໂຕມາ ບໍ່ໃຫ້ໂຕວົນແມ່ ໃຫ້ແມ່ໄດ້ເຮັດວຽກ. ບໍ່ເຮັດ ບໍ່ເຮັດ ບໍ່ໄຂຕິລະ ບໍ່ເຮັດ ບໍ່ເຮັດ ບໍ່ໄຂເດີປະຕູເດີ. ແຕ່ພໍ່ບໍ່ພາໄປໃດ ຫ້າມດື້ເດີ. ຮະ? ເມື່ອເຊົ້ານີ້ໃຜຕີເຈົ້າ? ແມ່. ໂອ້ ແມ່ນບໍ່? ເປັນຫຍັງຄືຕີ? ແມ່ຕີ. ເປັນຫຍັງແມ່ຄືຕີເຈົ້າ? ໂອ້ ກະລືບໍ່? ເອີ ຕີກົ້ນບໍ່? ໄປ ບາດນີ້ພີ່ນ້ອງ ກຳລັງເດີນທາງໄປເນາະ ໄລຍະຈາກບ້ານນາໃນ ຈາກບ້ານຂ້ອຍຫາບ້ານອີ່ແມ່ກໍປະມານ 6-7 ກິໂລເນາະພີ່ນ້ອງເນາະ ວ່າເຮົາຈະໄດ້ຂ້າມນ້ຳຂ້າມໃນໄປອີກ. ຂ້ອຍກໍຫຼາຍເດືອນແລ້ວໃດ໋ ບໍ່ໄດ້ເມືອບ້ານນີ້ພີ່ນ້ອງ ບໍ່ໄດ້ຄ່ອຍມີເວລາເມືອເນາະ ຕັ້ງແຕ່ເຮັດໄຮ່ເຮັດນາມານີ້ບໍ່ທັນໄດ້ເມືອ ຢູ່ແຕ່ໄຮ່ແຕ່ນາພີ່ນ້ອງເອີຍ ເບິ່ງງົວເນາະ ເຝົ້ານາເຝົ້າງົວພີ່ນ້ອງ. ໂດຍ ໂດຍ ຮອດແລ້ວ ທາງເຂົ້າບ້ານ ບ້ານນາຂາມເນາະ. ໂດຍ ໂອ້ ເຂົ້າແຖວນີ້ຄືໄວແທ້ວະ ຄືສຸກກວ່າຂອງເຮົາວະ. ໂດຍ ຮະ? ຈະຕື່ນລະ? ໂອ້ ມຶງຢ້ານນີ້ຈະນອນບໍ? ໂອ້ ຈະນອນຫຼັບຕາ ວັນນີ້ຕື່ນແລ້ວ. ໂອ້ ຕື່ນແລ້ວ ເອີ ມາຕື່ນແລ້ວ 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 ມາຕື່ນແລ້ວ. ເອີ ເຈົ້າຕື່ນລະ ເຈົ້າຕື່ນລະ. ອຶບ ອຶບ. ຕອນນີ້ມາຮອດທ່າເຮືອເນາະພີ່ນ້ອງ. ໂອ້ ນ້ຳຂຶ້ນເດີ. ມັນແຕກ. ມັນແຕກ ໂທລະສັບພໍ່ມັນແຕກ. ນ້ຳຂຶ້ນ ນ້ຳຂຶ້ນ ເອີ ມາ. ເອີ ນີ້ລົດທາງກໍເປື້ອນໆ ພີ່ນ້ອງເອີຍ ເຂົ້າມາເນາະ. ໂອ້ຍ ຫິວເຂົ້າສະບາຍ ພໍດີເມືອຫາກິນເຂົ້າຢູ່ເຮືອນ. ແອ ກິນຕໍ່ບໍ່? ຢ້ານບໍ່ນີ້? ຢ້ານບໍ່? ຮະ? ຢ້ານບໍ່? ຮະ? ບໍ່ຢ້ານ. ໂອ້ ຢ້ານນ້ຳເຊ ຈະລອຍເປັນຊະບໍ່? ມາຕັ້ງແຕ່ນ້ຳໃສພຸ້ນ ຕອນນີ້ນ້ຳຂຸ່ນ. ດູພີ່ ໂອ້ຍ ເຫຼັ້ນເກືອປານປະ ມາ ມາເອົາອັນນະ ເອົາອີ່ຫຍັງ? ເຄື່ອງຊີ້ນ ເຄື່ອງຊີ້ນ ເອີ ປານ ໂອ້ ມັນແຮງໃຫຍ່ເນາະປານເນາະ. ບໍ່ໄດ້ມາບ້ານຫຼາຍເດືອນແລ້ວກູກະ ເອີ ຈັກເປັນຈັ່ງໃດບໍ່ເຫັນໜ້າຈັກ ຢູ່ແຕ່ໜ້າຫຼາຍ ໂອ້ ຢູ່ແຕ່ໜ້າຫຼາຍ ຍັງຢູ່ແຕ່ວ່າເຄື່ອງຊີ້ນ ຊິເອົາໄປຊີ້ນປາລົດກ່ອນ ຝາກໄປຝັ່ງໄທ ປາລົດແຫ້ງ ປາລົດແຫ້ງ ສະບາຍດີເດີພີ່ນ້ອງ ປານສະບາຍດີຕິລະ ສະບາຍດີແມ່ລູກ ໂອ້ ເວົ້າໄທຈ່ອຍໆເນາະ ດຽວນີ້ເນາະ ສະບາຍດີພີ່ນ້ອງ ສະບາຍດີແມ່ລູກ ສະບາຍດີກ້ອງ ກ້ອງມາບ້ານ ໃຜໂທມາ ຕອນນີ້ແມ່ເອົາເຄື່ອງຊີ້ນມາໃຫ້ເນາະພີ່ນ້ອງ ພ້ອມຖົງເນາະ ນີ້ ຖົງເອື້ອຍເພິ່ນກໍຊື້ມາຫຼາຍ ມີມາຫຼາຍແກັດເນາະ ບໍ່ທັນເອົາຊ່ຳນີ້ ມັນມີໂຕໃຫຍ່ໂຕນ້ອຍພີ່ນ້ອງເອີຍ ກໍເລີຍວ່າ ໂຕນີ້ໜ້າຊິໄດ້ສອງແຕນີ້ ຫຼືວ່າແຕໜຶ່ງບໍ່ຈັກເນາະ ກະເທີນບໍ່ຈັກ ມັນເຂົາຊິ ສອງແຕ ໄດ້ສອງແຕເນາະ ໄດ້ ແຕເຮົາ ອັນນີ້ເຮົາກໍຊ້ອນກັນໄດ້ ແຕ່ວ່າ ຊ້ອນກັນບໍ່ ເອີ ມັນກໍຊ້ອນກັນ ເອີ ແນວມັນ ໂຕນີ້ມັນໄດ້ເຄິ່ງໂລ ຄັນມັນມີນ້ຳໜັກ ເອີ ໂຕນີ້ເຄິ່ງໂລເນາະ ນັ້ນແຫຼະ ເອົາຕົວໃຫຍ່ມາ ຕົວນີ້ນຳ. ຕົວນີ້ມັນໂລໜຶ່ງ ຄັນໃສ່ໄສ້ກອກ. ຖືວ່າເລື່ອງແບບສັ່ງຫຼາຍກໍໄດ້ພີ່ນ້ອງເອີຍ ເພາະວ່າເຮົາມີເຄື່ອງຊີ້ນເນາະ ກໍຄືແບບປີກາຍຫັ້ນນັ້ນ ຜູ້ໃດເພິ່ນສັ່ງຫຼາຍຫັ້ນ ມັນແບບເຮົາສອນກັບມັນຢາກຂຶ້ນລະຫັ້ນນະ. ຕົວນີ້ບໍ່ໄດ້ ບໍ່ຂຶ້ນເນາະ. ຕົວນີ້ບໍ່ຂຶ້ນລະເນາະ ເຮົາຄືວ່າ ກໍເອົາເຂົ້າຊ່ອງແຂງໄວ້ ເພື່ອຄວາມແບບບໍ່ໃຫ້ມັນຂຶ້ນລະຂຶ້ນຫຍັງເນາະ ເຮົາໃສ່ເຄື່ອງຊີ້ນນຳເນາະພີ່ນ້ອງເນາະ. ຖືວ່າໂອເຄເນາະ ປີນີ້ຖືວ່າຄັກ ມີເຄື່ອງຊີ້ນ. ຖືວ່າພີ່ນ້ອງຝັ່ງໄທສົນໃຈກໍສັ່ງໄດ້ເນາະພີ່ນ້ອງ ຕ້ອງສັ່ງຈອງກ່ອນເນາະ ເພາະວ່າຂອງມັນມີຈຳກັດພີ່ນ້ອງ. ປາໂລດກະ ຄົນກໍສັ່ງຈອງເຂົ້າມາຫຼາຍ ຕ້ອງສັ່ງຈອງມາແລ້ວກໍໂອນເງິນກ່ອນເນາະພີ່ນ້ອງ. ຄັນຜູ້ໃດບໍ່ໂອນກໍແມ່ນບໍ່ໄດ້ເດ້ເນາະພີ່ນ້ອງເນາະ. ຖ້າວ່າໂອນແລ້ວບໍ່ໄດ້ຂອງກໍຖືວ່າຂ້ອຍໂອນເງິນກັບເນາະ. ຮັບອໍເດີໄວ້ກ່ອນ. ໄດ້ເຄື່ອງຊີ້ນ ຄັກໆ ບາດນີ້ພີ່ນ້ອງ. ທີ່ຈິງເຮົາແບບມັນແຫ້ງ ເຮົາຊີ້ນໄວ້ຕູ້ເຢັນກໍໄດ້ເນາະ. ຊີ້ນ ເອົາເຂົ້າໄວ້ຕູ້ເຢັນ ໃສ່ຊ່ອງແຂງຫັ້ນແຫຼະ. ແລ້ວກໍພີ່ນ້ອງເອົາໄປ ແລ້ວກໍເອົາ ຝາກໄປ ພໍດີຮອດມື້ໜຶ່ງສອງມື້ ຮຽບຮ້ອຍ ກໍງາມເລີຍ. ງາມ ມີແຕ່ວ່າເອົາ ຄັນວ່າຢາກໃຫ້ມັນແຫ້ງຄັກໆ ກໍເອົາໄປຕາກແດດອີກເນາະ. ໂດຍ ຈະອຸ້ມ ອຸ້ມອັນນີ້ບໍ່? ໂອ້ຍ ມີແຕ່ຄົນບັກລູຟີ. ຄັກແລ້ວພີ່ນ້ອງ ຈັກຊິຍ່າງທັນຈັກບໍ່ແລ້ວ ເອົາເລີຍເຂົ້າມາຫຼາຍ ເພາະວ່າປາໂລດເຫຼືອເວລາແລ້ວ ວັນທີ 23 ນີ້ໜ້ອຍເທື່ອ ມື້ນີ້ວັນທີເທົ່າໃດ 16 ເນາະ ເຫຼືອອີກອາທິດໜຶ່ງ. ກໍມີແຕ່ວ່າຕົວໃດມັນແຫ້ງແລ້ວ ເຮົາກໍຊິຊີ້ນໄວ້ຕູ້ເຢັນເນາະ. ຊີ້ນໄວ້ຕູ້ເຢັນ. ໂອ້ຍ ຂຶ້ນນະລູກ. ໂອ້ ມັນຮ້ອນຈັ່ງໃດ. ລຸກ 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 ມີແຕ່ຂີ້ໝາຫະ. ແລ້ວມາເບິ່ງເຂົ້າອີ່ແມ່ພີ່ນ້ອງເອີຍ ເຂົ້າເພິ່ນ ໂອ້ ສາດຂີ້ຮ້າຍ ຂະໜາດເຂົ້າໜ້າດຳຂອງຂ້ອຍຍັງງາມກວ່າ. ເພຍກະລົງ ແລ້ວກະຈັກເສື້ອຫຼອກເສື້ອລາ ໂອ້ ເຂົ້າຂ້ອຍງາມກວ່າຫຼາຍ. ຂີ້ຮ້າຍອີ່ຫຼີ ບໍ່ສົມເປັນໜ້າດຳ ຂະໜາດຂ້ອຍໜ້າຫວ່ານຂ້ອຍຍັງງາມກວ່ານີ້. ໂອ້ ແດງເບິດ ມັນແມ່ນເພຍອັນນີ້ນີ້ ມັນເປັນເສື້ອລາ. ງາມກວ່າ. ເຂົາຢູ່ບ້ານເປັນແນວນີ້ເບິດ ເສຍຫາຍເບິດເນາະ. ນັ້ນແຫຼະ ໂອ້ ຢູ່ນາເຂົາກໍລຳແນວນີ້ ລຳມາກໍງາມ ແລ້ວກໍເປັນແນວນີ້ເບິດ ເປັນ ຈະຕ້ອງສີດຢາ ທຳອິດມັນເປັນ ທຳອິດຕ້ອງຫາຢາມາສີດ. ເພາະວ່າຍັງຫາຢາມາສີດ ທຳອິດມັນກໍລົງ ທຳອິດຫັ້ນເພຍລົງ ເພຍລົງມາແລ້ວກໍມາອັນນີ້ລະບາດ ບາດນີ້ເສື້ອລາ. ເປັນແນວນີ້ເບິດ ລຳຈົນເມື່ອຍ. ຂີ້ຮ້າຍຫຼາຍພີ່ນ້ອງ ປານນັ້ນໜ້າດຳອີ່ແມ່ ບໍ່ ສູ້ໜ້າຂ້ອຍບໍ່ໄດ້ພໍດີ. ໜ້າບາງອັນຍັງງາມໃດ ໜ້າບາງອັນ ບໍ່ ງາມເບິດ ແຖວນັ້ນເຂົາບໍ່ໄດ້ເປັນແນວນີ້ໃດ ມີແຕ່ແຖວບ້ານນີ້ເປັນຈັ່ງຊີ້ເບິດ. ໜ້າຂ້ອຍກໍບໍ່ແຮງແນວນີ້ແຫຼະ ເປັນຄືກັນເນາະ ເປັນຄືກັນເບິດ. ຊິໄດ້ຢູ່ບໍ່ 100 ໄດ້ບໍ່ຮອດດອກ ໃສ່ດອກ ໄດ້ 50 ກວ່າສາ ເບິດພູຈັກສອບ? ສາມສີ່ສອບ ສາມສີ່ສອບ. ຂ້ອຍເບິດພູຫົກສອບ. ຕົກນ້ຳນະເຮີ້ຍ ປານີ້ເອົາຂຶ້ນເບິດແລ້ວເນາະ ປາເນາະ. ໂອ້ຍ ນອນນີ້ຄຸຍເນາະ. ເອົາໄວ້ນອນເບິ່ງນະ ເຂົ້າໄປຄຸຍສູ່ໄປເບິ່ງ ບໍ່ໄດ້ມີແດງເດີງເທົ່ານີ້ອີກ. ບໍ່ ເຂົ້າຂ້ອຍມັນແບບ ມັນເປັນໜ້າຊາຍນະ ມັນຕ້ອງໃສ່ພູຍແດ່ແຫຼະ. ບໍ່ຄື ຄັນໜ້າບ້ານແນ່ ໜ້າຕີນບ້ານແນ່ ມັນງາມຢູ່ແລ້ວ ຄັນວ່າຮັກສາດີໆ ມັນ. ຫຼັງຈາກທີ່ໄດ້ຂອງແລ້ວກໍພາກັນກັບເນາະພີ່ນ້ອງເນາະ. ດິງໆ ນັ່ງຈຳເຮືອເລີຍເນາະ ດິງ ຢ້ານບໍ່ນ້ຳ? ນ້ຳແຫ້ງເຕີບແລ້ວ ມັນຂຶ້ນເນາະ. ໄປ ດຽວພໍ້ກັນຢູ່ເຮືອນເນາະພີ່ນ້ອງ. ຕັດພາບມາເຮືອນເນາະພີ່ນ້ອງ. ດຽວຊິມາຊີ້ນຝາກໃຫ້ລູກຄ້າຢູ່ຝັ່ງລາວເນາະ. ເພາະວ່າເພິ່ນສັ່ງມາທາງບໍລິຄຳໄຊ ທາງວຽງຈັນພຸ້ນເນາະ ຕ່າງແຂວງເນາະພີ່ນ້ອງ ກະຊິຊີນຄືກັນ. ກະມີຄົນຖາມມາວ່າແຕໜຶ່ງແບບມີຈັກໂຕເນາະ ກະຄືແລ້ວແຕ່ໂຕນ້ອຍໂຕໃຫຍ່ເນາະພີ່ນ້ອງ ກະຊິ 12 4 6 7 ບາງເທື່ອກະ 14 ໂຕເນາະ. ນີ້ຄືແຕໜຶ່ງເນາະພີ່ນ້ອງ. ແຕໃຫຍ່ກະມີ ໂຕໃຫຍ່ນີ້ ຖືວ່າໂຕໃຫຍ່ກະໃສ່ 2 4 10 ໂຕເນາະພີ່ນ້ອງ. ນີ້ປະມານນີ້ເນາະພີ່ນ້ອງ ແລ້ວແຕ່ໂຕນ້ອຍໂຕໃຫຍ່ເນາະພີ່ນ້ອງ. ກະຄືແຕໜຶ່ງກະຊິປະມານນີ້ເນາະພີ່ນ້ອງເນາະ ແຕໜຶ່ງປະມານນີ້ເດີພີ່ນ້ອງເນາະ ເຂົາເອີ້ນແຕໜຶ່ງເນາະ. ກະຄືມັນຈະມີຢູ່ 10 ໂຕ ແລ້ວກະມາຜາກແປໃສ່ກັນເນາະ ຂ້າງລະຫ້າໂຕມາແປໃສ່ກັນນີ້ ແຕໜຶ່ງ. ດຽວຊິລອງຊີມພີ່ນ້ອງ. ເອົາໂຕເຢັນຊະພີ່ເດ້. ເອົາໂຕເຢັນ ໃສ ມາໂຕເຢັນ ຢູ່ໃນກະຕ່ານີ້ກະມີເດ້. ອັນນີ້ຄືລູກຄ້າສັ່ງແລ້ວ. ເພິ່ນສັ່ງແລ້ວ ຊິຝາກໃຫ້ເພິ່ນເອົາມາຫາແຕ່ ບາງທີກະອັນນັ້ນ ເລືອກອອກນະ ຕາມອໍເດີທີ່ສັ່ງມາເນາະ ເພາະວ່າຮັບມົ້ວຊົ່ວໄດ້ກະບໍ່ໄດ້ແລ້ວ ຈັ່ງໃດປາດຸດຊິບໍ່ພໍ. ໂອ້ ມັນດົມຢູ່ນະ. ໂອ້ ໃສ່ທາງນີ້ກະໄດ້ເນາະ ເອົາສອງອັນເນາະ ເອົາໃສ່ສອງຖົງຊະ. ບໍ່ຕິຕໍ່ແພັກ. ຮະ ບໍ່ ໄດ້ຢູ່ຊັ້ນນີ້. ມັນກະເປືອງຖົງ ຊິໄດ້ໃສ່ຫຼາຍໂຕ. ຮະ ເອົາຫ້າເດີບໍ່ໄດ້ບໍ່? ເອົາສອງ ແບ່ງແຈກສອງຊະ. ໂອ້ ຂະໜາດເອື້ອຍລາວຝາກອັນນັ້ນ ໄສ້ກອກເປັນໂລກະຍັງໄດ້. ຫົວໄສ້ກອກຍັງວ່າມັນສົມນີ້ເນາະພີ່ນ້ອງ ຄືຄັກຢູ່ນະ ເພາະວ່າ ໄດ້ແລ້ວ ມັນກົດຢູ່ໄດ້ລະບັດ. ມັນກະກົມລົງແໜ້ນໆ ແຕ່ມັນຈະບໍ່ຢູ່. ມັນຕ້ອງກົມລົງແໜ້ນໆ. ຮະ ໂອ້ ກົມເນາະ. ມັນຕ້ອງກົມໃສ່ແໜ້ນໆ ມັນຈັ່ງອັນ ເອົາໄວ້ເບິ່ງຫາ ເຮັດເອື້ອຍລາວເປັນຈັ່ງເຮັດຈຸບໆໆ ບໍ່ແມ່ນ ບໍ່ແມ່ນ ບໍ່ຈັກເລີຍ ມັນບໍ່ຮູ້ ເອົາອອກກ່ອນ. ໂອ້ ເຮັດກະບໍ່ເປັນ ໄໝ້ນະ. ດຽວໂທຖາມເອື້ອຍກ່ອນ ປິດກ່ອນເດີ ອັນນັ້ນ ປິດໄຟກ່ອນ. ເອົາຕົວໃໝ່ຂອງເຮົາ ເຮັດບໍ່ເປັນນະ ເອົາໂທລະສັບມາ. ຕອນນີ້ເຮົາຮູ້ວິທີຊີນແລ້ວເນາະພີ່ນ້ອງ. ນີ້ ເຮົາຊີນມັນກະຊິອອກມາໜ້າຕາແນວນີ້ເນາະພີ່ນ້ອງ. ນີ້ຖືວ່າໂອເຄເນາະ. ນີ້ຊິໃສ່ໄດ້ ຖົງໜຶ່ງຊິໃສ່ໄດ້ຢູ່ປະມານສີ່ແຕເນາະພີ່ນ້ອງ. ສູງສຸດຫັ້ນນະ ສີ່ແຕ ເຮົາບໍ່ຢາກໃສ່ຫຼາຍປານໃດເນາະ ສີ່ແຕ ບາງອັນກະສາມແຕເນາະ ກະແລ້ວແຕ່ລູກຄ້າສັ່ງເນາະພີ່ນ້ອງ ຈັກແຕຈັກແຕເນາະ. ນີ້ ຄັກບໍ່ພີ່ນ້ອງ ບາດນີ້ເນາະ. ນີ້ ຄັກຫຼາຍບາດນີ້ພີ່ນ້ອງ. ນີ້ ຊຸ່ມແຫ້ງເນາະ ເຮົາກະຍັງຍ່າງເລື້ອຍໆເນາະພີ່ນ້ອງ ທັງປາລົດ ຈັກປາດຸກເນາະພີ່ນ້ອງເນາະ. ອັນນີ້ຄືປາດຸກເນາະ ອັນນີ້ຄືປາໃໝ່ໆເນາະພີ່ນ້ອງ ປາໃໝ່ໆເດ້ເນາະ. ກະຄືກ່ອນມັນຊິແນວນີ້ ເຮົາໄປລວກນ້ຳຮ້ອນເນາະ ໄປລວກນ້ຳຮ້ອນ ແລ້ວກະເອົາເມືອກເອົາຫຍັງມັນອອກຫັ້ນນະເນາະພີ່ນ້ອງເນາະ. ປາດຸກເນາະ ກະຊິປະມານນີ້ເນາະພີ່ນ້ອງ. ຄລິບໃຜສົນໃຈກະສັ່ງມາໄດ້ພີ່ນ້ອງ ຕ້ອງສັ່ງຕ້ອງຈອງກ່ອນເນາະພີ່ນ້ອງ ເພາະຂອງມັນກະມີຈຳກັດເນາະພີ່ນ້ອງ ປີໜຶ່ງຈະກິນເທື່ອໜຶ່ງ. ບ່າວດອນຊິໄດ້ປິດຄລິບໄປພຽງສ່ຳນີ້ເນາະພີ່ນ້ອງ ພໍ້ກັນ EP ໜ້າ.